າວສາມຄົນຈະຖືກຍ້າຍຕົວໄປຢູ່ທີ່ລັດ ລຸຍເຊຍນາ ລຸຍເຊຍນາ ໂດຍທີ່ຫຼັງຈາກທີ່ເຂົາເຈົ້າຍ້າຍໄປຢູ່ລຸຍເຊຍນາ ໄປຢູ່ສູນກັກຕົວຢູ່ຫັ້ນແລ້ວ ແຕ່ວ່າເຮົາກໍຍັງບໍ່ຮູ້ວ່າໂຊກຊະຕາຂອງສາມຄົນນີ້ ເຈົ້າໜ້າທີ່ໄອສ໌ຈະສົ່ງຕໍ່ໄປຍັງປະເທດ ເຮລໂລ ສະບາຍດີ ສະບາຍດີທຸກຄົນ ມາເຈີສອງຄົນນຳ ເຮົາສອງຄົນອີກແລ້ວເນາະ. ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີຮອບຄ່ຳ ວັນນີ້ມາຮອບຄ່ຳເດີ ຕອນນີ້ກໍຮອບຄ່ຳເນາະ ແມ່ບ້ານເລີກການມາ ແລ້ວກະເຮົາກໍມາໄດ້ຍິນຂ່າວທີ່ອ້າຍອຸ່ນເລົ່າໃຫ້ແມ່ບ້ານຟັງວ່າ ຕອນນີ້ເຮົາກໍຈະມາເລົ່າຂ່າວກ່ຽວກັບຜູ້ຊາຍຄົນລາວສາມຄົນ ຢູ່ລັດໃດອຸ່ນ? ຢູ່ໂຣດໄອແລນ ດຽວນີ້ເຂົາເຈົ້າຖືກຄຸມໂຕຢູ່ໃນຫຍັງເຂົາເຈົ້າ ສູນກັກຕົວ. ແມ່ນລະ ສູນກັກຕົວນັ້ນກໍຊື່ວ່າຢູ່ White Detention Center ຢູ່ໂຣດໄອແລນ ພີ່ນ້ອງເອີຍ. ໂອ້. ດຽວນີ້ກໍເຂົາເຈົ້າຊິມີແຜນການຍ້າຍສາມຄົນເນາະ. ແມ່ນ ຄົນລາວມີສາມຄົນ. ແມ່ນ ມີຄົນລາວສາມຄົນຈະຖືກຍ້າຍຕົວໄປຢູ່ທີ່ລັດ ລຸຍເຊຍນາ ລຸຍເຊຍນາ ໂດຍທີ່ຫຼັງຈາກທີ່ເຂົາເຈົ້າຍ້າຍໄປຢູ່ລຸຍເຊຍນາ ໄປຢູ່ສູນກັກຕົວຢູ່ຫັ້ນແລ້ວ ແຕ່ວ່າເຮົາກໍຍັງບໍ່ຮູ້ວ່າໂຊກຊະຕາຂອງສາມຄົນນີ້ ເຈົ້າໜ້າທີ່ໄອສ໌ຈະສົ່ງຕໍ່ໄປຍັງປະເທດໃດ ຫວຍຍັງບໍ່ອອກ. ອັນນີ້ເຮົາກໍບໍ່ຮູ້ເລີຍ ເພາະວ່າ ແມ່ນ ເພາະວ່າຄືເຮົາເຫັນຜ່ານໆມາເນາະ ບໍ່ຮູ້ວ່າ ອັນນ່າ ລັດຖະບານເພິ່ນຊິສົ່ງໄປປະເທດໃດເນາະ. ແມ່ນ. ຄັນວ່າສົ່ງກັບ ໄດ້ສົ່ງໄປອອກຕ່າງປະເທດ ກໍໃຫ້ກັບໄປປະເທດລາວເຮົາຊະ. ແມ່ນເນາະ ຢ່າງຂີ້ລ້າຍກໍສົ່ງໄປປະເທດຕົ້ນທາງຊະເນາະ. ແມ່ນ. ບັດນີ້ເຮົາກໍຈະມາເບິ່ງປະຫວັດຂອງສາມຄົນນີ້ເນາະ ວ່າສາມຄົນນີ້ຊື່ສຽງຮຽງນາມເປັນແນວໃດ ປະຫວັດຂອງເພິ່ນນັ້ນເປັນຈັ່ງໃດເນາະ. ມີສາມຄົນ ກໍຄືຄົນທຳອິດຊື່ວ່າ ວັນຮັດດີ ຄັນເວົ້າຜິດກໍຂໍອະໄພເນາະ. ຄົນທີສອງຊື່ວ່າ ມະນູທຳ ຄົນທີສາມຊື່ວ່າ ທ້າວແຂກ. ແມ່ນ. ແລະ ສາມຄົນນີ້ເປັນແນວໃດ? ຄົນທຳອິດຊື່ວ່າ ມະນູທຳ ຫຼືວ່າມະໂນທຳ ອັນນີ້ກະເຮົາກໍບໍ່ຮູ້ເນາະ ເພາະວ່າເຂົາເຈົ້າຂຽນເປັນພາສາອັງກິດວ່າ ມະນູທຳ. ອັນນີ້ແມ່ນລາວມາຢູ່ສະຫະລັດອາເມລິການີ້ ມາໃນນາມລາວອົບພະຍົບ. ນັ້ນແຫຼະ. ມາຢູ່ນີ້ເປັນເວລາ 35 ປີແລ້ວ ລາວກໍມີຄອບມີຄົວຢູ່ນີ້ແລ້ວເນາະ ພີ່ນ້ອງ. ແມ່ນ. ແລ້ວເພິ່ນຢູ່ໃສນີ້? ເພິ່ນຢູ່ອັນນ່າ ໂຣດໄອແລນ ໂຣດໄອແລນ. ບັດນີ້ເຮົາກໍມາເບິ່ງຄົນທີສອງເນາະ ຄົນທີສອງຊື່ວ່າ ທ້າວແຂກ. ແມ່ນ ທ້າວແຂກ. ທ້າວແຂກນີ້ແມ່ນລາວເກີດຢູ່ອັນນ່າ ສູນອົບພະຍົບ. ແມ່ນ. ຢູ່ເມືອງໄທເນາະ ເມືອງໄທ ແຕ່ວ່າຢູ່ເມືອງໄທນັ້ນ ແຄມອັນນ່າ ສຳລັບຄົນອົບພະຍົບມັນກໍມີ ຫຼາຍແຄມເດ້ ຫຼາຍແຄມ ເຮົາກໍບໍ່ຮູ້ ມີແຕ່ວ່າໄດ້ຍິນວ່າເພິ່ນເກີດຢູ່ແຄມສູນອົບພະຍົບຢູ່ທີ່ປະເທດໄທເນາະ. 1979. ເພິ່ນເກີດຕັ້ງແຕ່ 1979. ແມ່ນລະ ເພິ່ນກໍເລີຍໄດ້ຍ້າຍເຂົ້າອາເມລິກາ ໄດ້ອາຍຸ 1 ຂວບ. 1 ປີ. ໂອ້ ເນາະ. ມາແຕ່ນ້ອຍໆພຸ້ນລະ. ມາແຕ່ຍັງນ້ອຍເນາະ ພີ່ນ້ອງ ສ່ຳກັບວ່າມາຢູ່ນີ້ຕັ້ງແຕ່ຕອນອາຍຸ 1 ປີ ທີ່ພໍ່ແມ່ເພິ່ນພາມາ ກໍສ່ຳກັບວ່າມາເກີດໃໝ່ໃຫຍ່ລຸນ ຖືວ່າແມ່ນມາເກີດຢູ່ສະຫະລັດເລີຍເດ້ນີ້. ແມ່ນໆ ດຽວນີ້ເພິ່ນຢູ່ສະຫະລັດໄດ້ 45 ປີ. ໂອ້. ແລ້ວເພິ່ນກໍອັນນ່າ ເພິ່ນມີພໍ່ມີແມ່ເນາະ ມີຄອບຄົວຢູ່ນີ້. ແມ່ນ ມີຄອບຄົວຢູ່ນີ້ ແລະ ອີກຢ່າງໜຶ່ງເນາະ ເພິ່ນກະ ປະຫວັດຂອງເພິ່ນກະຄື ອັນນ່າ ເພິ່ນໄດ້ສູນເສຍຜູ້ເປັນພໍ່ເນາະ ຕອນປີ 2000 ພໍ່ເພິ່ນເວົ້າວ່າພໍ່ເພິ່ນຫັ້ນເສຍຕອນປີ 2000 ເນາະ ພີ່ນ້ອງ. ຫຼັງຈາກນັ້ນເພິ່ນກະເລີຍໄດ້ກາຍມາເປັນຜູ້ທີ່ເບິ່ງແມ່ເພິ່ນແບບເຕັມຕົວເນາະ ແບບວ່າມາເປັນ caregiver ໂດຍທີ່ caretaker ມາເປັນ caretaker ທີ່ມາເບິ່ງແມ່ ເພາະວ່າຄືຊິແມ່ນແມ່ກໍເຖົ້າແລ້ວເນາະ. ແມ່ນໆ ເພິ່ນກໍຕ້ອງການຄວາມຊ່ອຍ. ແມ່ນໆ ໄປຫາໝໍບໍ່ ໄປ ສ່ວນຫຼາຍຜູ້ເຖົ້າກໍໄປຫາໝໍບໍ່ຢາກ ຄືວ່າລະ ອັນນ່າ ເຖົ້າແລ້ວເພິ່ນກໍໄປຜູ້ດຽວບໍ່ໄດ້. ແມ່ນ ກໍຕ້ອງໄດ້ອາໄສລູກ. ຕ້ອງການ ເພາະວ່າລູກພາໄປ ເພາະວ່າຜູ້ເຖົ້າລຸ້ນນັ້ນກໍຄືຊິບໍ່ໄດ້ພາສາ. ແມ່ນ. ກໍຕ້ອງໄດ້ອາໄສລູກຜູ້ທີ່ເພິ່ນໄດ້ພາສາເນາະ. ອັນນີ້ກໍແມ່ນປະຫວັດໂດຍຫຍໍ້ຂອງເພິ່ນ. ສຳລັບລາວກໍລາວບໍ່ເຄີຍໄດ້ໄປ ອັນ ເຫັນປະເທດລາວຈັກເທື່ອ. ແລ້ວກໍບໍ່ຮູ້ຈັກໃຜ ແລ້ວກໍ ບໍ່ມີພີ່ມີນ້ອງ ບໍ່ມີພີ່ມີນ້ອງ ເພາະວ່າມາແຕ່ນ້ອຍເນາະ. ແລະ ອີກຄົນໜຶ່ງເດ ມີໄດ້ຍິນຂ່າວບໍ່? ລາວຊື່ວັນຮັດດີ. ແມ່ນ. ວັນຮັດດີ ເຮົາກໍເຄີຍເຫັນມີຄລິບເທື່ອໜຶ່ງເດ້. ໂອ້. ລະຫວ່າງເດືອນແລ້ວນີ້ລະ ທີ່ອັນນ່າ ອັນນ່າ ໂອ້ ທີ່ລາວຖືກກັກຕົວ ແລ້ວເມຍລາວອອກມາປະທ້ວງ. ແມ່ນ. ໂດຍທີ່ແບບວ່າເມຍກໍອຸ້ມລູກອອກມາ ແລ້ວລູກລາວກໍອອກມາໄຫ້ເນາະ. ແມ່ນ ທັງລູກຊາຍລູກສາວທີ່ອ່ານ ອອກມາອ່ານປະຫວັດ. ເຮົາເບິ່ງຄລິບນີ້ ເຮົາແລ້ວກໍ ນ້ຳຕາອອກນຳເນາະ ອີ່ຕົນ. ແຕ່ເຮົາກໍມີຄລິບໃຫ້ພີ່ນ້ອງເບິ່ງຢູ່. ແມ່ນ ແຕ່ວ່າ ແລະ ນະປັດຈຸບັນນີ້ເນາະ ທາງອັນນ່າ ຊຸມຊົນຄົນລາວ ແລ້ວກະທາງຄອບຄົວເພິ່ນເອງ ເຂົາເຈົ້າກໍໄດ້ອອກມາຮວມຕົວກັນ ແລ້ວກະອອກມາຮຽກຮ້ອງໃຫ້ຢຸດການສົ່ງຕົວຂອງຄົນທີ່ ສົ່ງຕົວຄົນລາວທີ່ຢູ່ແບບຜິດກົດໝາຍນະ ສົ່ງໄປປະເທດອື່ນ. ຢ່າງຂີ້ຮ້າຍກໍສົ່ງໄປລາວກໍຍັງດີເນາະ ແຕ່ວ່າເຮົາກໍບໍ່ຮູ້ໂຊກຊະຕາກຳວ່າ ໂຊກຊະຕາວາສະໜານັ້ນ ເຈົ້າໜ້າທີ່ເພິ່ນຈະສົ່ງໄປປະເທດໃດ. ຖ້າຫາກວ່າສົ່ງໄປປະເທດຕົ້ນທາງກໍຖືວ່າລາວໂຊກດີເນາະ ແຕ່ວ່າຖ້າຫາກວ່າສົ່ງໄປປະເທດທີ່ເຮົາໄດ້ຍິນຂ່າວວ່າສົ່ງໄປປະເທດລີເບຍບໍ ຊູດານບໍ ຫຼືວ່າສົ່ງໄປປະເທດອື່ນທີ່ແບບວ່າທີ່ເຮົາຍັງບໍ່ຮູ້ ເພາະວ່າ ນະປັດຈຸບັນນີ້ກໍຄືເຮົາໄດ້ຍິນຂ່າວວ່າ ສະພາບການບ້ານເມືອງມີການປ່ຽນແປງນັ້ນແຫຼະ ເພາະວ່າເຮົາກໍບໍ່ຮູ້ວ່າພໍ່ຕູ້ທຣຳລາວໄປຕິດຕໍ່ບັນດາປະເທດອື່ນໆ ທີ່ຈະຜັກດັນຄົນທີ່ຢູ່ແບບຜິດກົດໝາຍອອກນອກປະເທດຫຼາຍເທົ່າໃດແຮ່ງດີ ລາວບໍ່ສົນອີກ. ບໍ່. ຂໍພຽງແຕ່ວ່າອອກຈາກສະຫະລັດອາເມລິກາເນາະ ສຸດແລ້ວແຕ່ເວນແຕ່ກຳ ປ່ອຍໄປຊີ້ເນາະ. ແມ່ນ. ອັນນີ້ເຮົາກະເປັນຫ່ວງພີ່ນ້ອງລາວເຮົາເນາະ ກະແມ່ນຢູ່ວ່າເຮົາຢູ່ແບບຜິດກົດໝາຍ ຢ່າງກະຂີ້ຮ້າຍກະສົ່ງກັບບ້ານຊະເນາະ. ແມ່ນ ກໍຂໍໃຫ້ກັບບ້ານຂອງພໍ່ແມ່ເຮົາຫັ້ນລະ. ແມ່ນເນາະ ກັບບ້ານເກີດເມືອງນອນ ກໍຈະໄດ້ມີໂອກາດແບບຄອບຄົວໄດ້ໄປຢາມໄດ້ອີກນະ. ແມ່ນໆ ແລະອີກຢ່າງໜຶ່ງເນາະ ເຮົາກັບບ້ານເຮົາເອງ ເຖິງແມ່ນວ່າເຮົາຈະບໍ່ເຄີຍໄປຈັກເທື່ອ ເຖິງມັນຈະເປັນຄັ້ງແລກໃນຊີວິດ ແຕ່ວ່າມັນກໍມີຄວາມອົບອຸ່ນໃນໃຈ. ໜຶ່ງມາລົງຍົນໄປປຶບ ເວົ້າພາສາລາວ ພາສາດຽວກັນ ມີຄວາມອົບອຸ່ນ ມີຄວາມປອດໄພ. ມັນບໍ່ຄືເຮົາໄປປະເທດອື່ນ ໂດຍທີ່ແບບວ່າເຮົາບໍ່ຮູ້ວັດທະນະທຳ ບໍ່ຮູ້ວ່າລະບຽບກົດໝາຍຢູ່ບ້ານເຂົານັ້ນເປັນແນວໃດ ແມ່ນບໍ່? ແມ່ນ. ຄັນເຮົາໄປຢູ່ບ້ານເຮົາເອງ ຢ່າງໜ້ອຍເຮົາກະມີໝູ່ມີຄູ່ ມີໄປເອົາໝູ່ຢູ່ຂ້າງໜ້າ ໂດຍທີ່ໃຊ້ພາສາລາວຫັ້ນນະ. ຈັ່ງໃດກໍຄົນ ເຮົາໄປເລີ່ມຕົ້ນຊີວິດໃໝ່ກັບຄົນປະເທດດຽວກັນ ອັນນັ້ນຈະດີກວ່າເນາະ. ອັນນີ້ກໍໄປຕາມໂຊກຊະຕາວາສະໜາ ນີ້ເຮົາກໍບໍ່ຮູ້ວ່າມັນເປັນແນວໃດ. ບາງຄົນກໍອາດຊິວ່າ ໂອ້ ມາໂລດ ມາໂລດ. ກະແມ່ນເນາະວ່າຄົນທີ່ມີລາຍຊື່ທີ່ຖືກສົ່ງກັບ ແມ່ນເຂົາເຈົ້າກະຢາກກັບຄືນເມືອງລາວ ແຕ່ວ່າຢ້ຳອີກເທື່ອໜຶ່ງເນາະ ທາງອັນນ່າ ກົດໝາຍຂອງປະເທດລາວ ເພິ່ນຍັງບໍ່ໄດ້ເປີດຮັບຄົນທີ່ຢູ່ອາເມລິກາມາໃນນາມອົບພະຍົບ ແລ້ວເຮັດຜິດກົດໝາຍກັບບ້ານ. ອັນນີ້ຍັງບໍ່ມີນະໂຍບາຍ ແຕ່ວ່າເຈົ້າໜ້າທີ່ໄອສ໌ ຖ້າຫາກວ່າເຂົາເຈົ້າຈັບສົ່ງເມືອເມືອງລາວ ເຂົາເຈົ້າກໍມີການພິຈາລະນາ ແລ້ວແຕ່ແຕ່ລະກໍລະນີຂອງແຕ່ລະຄົນ ແລ້ວແຕ່ໂທດຂອງແຕ່ລະຄົນວ່າເປັນແນວໃດ ວ່າເຈົ້າໜ້າທີ່ທາງການລາວນັ້ນເພິ່ນຈະຮັບເອົາຫຼືບໍ່. ບໍ່ແມ່ນວ່າສົ່ງໄປໂລດ ສົ່ງໄປໂລດ. ອັນນີ້ເພິ່ນກໍເລືອກວ່າແຕ່ລະຄົນ ແຕ່ລະກໍລະນີນັ້ນ ເພິ່ນຈະເອົາແບບໃດເນາະ. ອັນນີ້ແມ່ນເຮົາກະມາເລົ່າສູ່ກັນຟັງວ່າມັນເປັນແບບນີ້. ແລ້ວອີກຢ່າງໜຶ່ງກະມີ FC ສົ່ງເຂົ້າມາວ່າ ໂອ້ ພວກເຈົ້າອອກມາເລົ່າຂ່າວ ເລົ່າກະເລົ່າບໍ່ລະອຽດ. ຄັນວ່າຖືກສົ່ງກັບ ຜິດໃນຂໍ້ຫາໃດ ໂທດໃດ ຄັນພວກເຈົ້າ ອັນນ່າ ຢາກໄດ້ຍອດໄລ້ຍອດວິວ ໃຫ້ເປັນຫຍັງພວກເຈົ້າບໍ່ເວົ້າວ່າປະຫວັດຂອງເຂົາເຮັດຜິດອີ່ຫຍັງ? ເຖິງແມ່ນເຮົາຮູ້ເນາະ ເຮົາກໍຂໍບອກໄວ້ບ່ອນນີ້ເລີຍເນາະ ເຖິງແມ່ນເຮົາຮູ້ ເຮົາກໍບໍ່ສາມາດເອົາມາອອກທາງສື່ອອນລາຍໃຫ້ທຸກຄົນໄດ້ຮູ້ວ່າເພິ່ນເຮັດຜິດຫຍັງ ເນື່ອງຈາກວ່າເຮົາບໍ່ໄດ້ປົກປ້ອງຄົນຜິດ ເພາະວ່າເຮົາເຫັນໃຈຄອບຄົວຂອງຜູ້ທີ່ຢູ່ຂ້າງຫຼັງເນາະ. ເຮົາຄິດເຫັນເດັກນ້ອຍເນາະ ຕາດຳໆ ຄົນຜູ້ບໍລິສຸດ ເຮົາບໍ່ຢາກສ້າງບາດແຜໃນໃຈໃຫ້ເດັກນ້ອຍ. ກະແມ່ນຢູ່ວ່າເຮົາກະຢາກໄດ້ຍອດໄລ້ຍອດວິວ ຖ້າຫາກວ່າມັນສ້າງບາດແຜໃນໃຈໃຫ້ແກ່ຄອບຄົວຂອງຜູ້ເສຍຫາຍ ຫຼືວ່າສ້າງບາດແຜໃຫ້ເດັກນ້ອຍຕາດຳໆ ຜູ້ທີ່ເຂົາເຈົ້າບໍລິສຸດ ເຮົາກໍບໍ່ຢາກເຮັດເນາະ. ເພາະວ່າເຮົາໄດ້ຍອດໄລ້ມາ ໂດຍທີ່ເຮົາສ້າງບາດແຜໃນໃຈໃຫ້ເດັກນ້ອຍຜູ້ບໍລິສຸດຕາດຳໆ ເຮົາກໍບໍ່ຢາກໄດ້ເນາະ ມັນບາບເນາະ ພີ່ນ້ອງເນາະ. ອັນນີ້ເຮົາກໍມີແຕ່ມາແຈ້ງຂ່າວໃຫ້ທຸກຄົນຮັບຮູ້ຊື່ໆວ່າມັນເກີດຫຍັງຂຶ້ນຢູ່ໃນສະຫະລັດອາເມລິກາເນາະ. ເຮົາກໍ ເຮົາເວົ້າໄດ້ທີ່ເຮົາຮູ້. ແມ່ນ ເພາະວ່າຫຍັງ? ເພາະວ່າຄົນທີ່ຖືກສົ່ງກັບ ໃຫ້ເຮົາເຂົ້າໃຈວ່າຄົນທີ່ຖືກສົ່ງກັບ ຄົນທີ່ຖືກເນລະເທດອອກຈາກສະຫະລັດນະ ແມ່ນຄົນທີ່ຢູ່ແບບຜິດກົດໝາຍ, ແຕ່ວ່າກົດໝາຍແບບໃດ ກໍຄືກົດໝາຍຮ້າຍແຮງ. ຄັນມັນບໍ່ຜິດແຮງ ເພິ່ນກໍຄືຊິບໍ່ເນລະເທດອອກເນາະ ພີ່ນ້ອງເນາະ. ໃຫ້ເຮົາເຂົ້າໃຈວ່າຄົນທີ່ຖືກເນລະເທດ ແມ່ນເຂົາເຈົ້າເຮັດຜິດກົດໝາຍຮ້າຍແຮງ. ເຮົາສາມາດເອົາມາເລົ່າໃຫ້ທຸກຄົນໄດ້ຟັງໄດ້ວ່າ ຄົນທີ່ເຮັດຜິດກົດໝາຍຮ້າຍແຮງນັ້ນເປັນແບບໃດ ກໍຕໍ່ເມື່ອວ່າທີ່ເຂົາເຈົ້າອອກຂ່າວທ້ອງຖິ່ນ ຫຼືວ່າ ອອກຂ່າວທີ່ເຮົາເຫັນຢູ່ຕາມອັນນ່າ ທີວີບໍ ຫຼືວ່າຕາມສື່ອອນລາຍບໍ ອັນນີ້ແມ່ນເຮົາສາມາດເອົາມາເປີດເຜີຍໄດ້ ຫຼືວ່ານອກຈາກວ່າເຈົ້າຕົວເພິ່ນເອງອອກມາເລົ່າໃຫ້ເຮົາຟັງວ່າ ໂອ້ ເພິ່ນຖືກສົ່ງກັບຍ້ອນກໍລະນີໃດ ອັນນັ້ນເຮົາຈຶ່ງເອົາມາເປີດເຜີຍໄດ້ເນາະພີ່ນ້ອງ. ອັນນີ້ເຮົາກໍທຳຄວາມເຂົ້າໃຈນຳກັນ. ຍົກກໍລະນີຄືສາວຢ່າງເນາະ ສາວມາຢ່າງ ແລ້ວກໍອີກສາວມົ້ງຄົນໜຶ່ງທີ່ລາວເຮັດຜິດກົດໝາຍ ອັນນັ້ນແມ່ນທາງສື່ອອກຂ່າວທ້ອງຖິ່ນ ອອກນຳທີວີເນາະ ໃຫ້ທຸກຄົນໄດ້ຮູ້ ອັນນັ້ນເຮົາກໍສາມາດເອົາມາເປີດເຜີຍໄດ້. ແຕ່ວ່າມີຄົນລາວຈຳນວນໜຶ່ງທີ່ຖືກສົ່ງໄປກ່ອນໜ້ານັ້ນແລ້ວເນາະ ວ່າເພິ່ນຕິດຄະດີຫຍັງ ເຮົາກໍບໍ່ສາມາດເອົາມາເປີດເຜີຍໄດ້ ເນື່ອງຈາກວ່າກໍຄືເຮົາວ່າແຫຼະ ເພື່ອໃຫ້ມີບ່ອນຢືນໃນສັງຄົມໃຫ້ເພິ່ນແດ່. ບາງເທື່ອເຂົາເຈົ້າອະດີດເຮັດຜິດ ເພິ່ນກໍຢາກກັບໂຕກັບໃຈ ຢາກໄປເລີ່ມຕົ້ນຊີວິດໃໝ່. ເຮົາຄົນລາວນຳກັນ ເຮົາກໍໃຫ້ໂອກາດກັນເນາະພີ່ນ້ອງເນາະ ໂອກາດເລັກໆນ້ອຍໆ ເພື່ອເພິ່ນຊິໄດ້ປັບຕົວປັບໃຈ. ຄັນສົມມຸດວ່າເຮົາບໍ່ໃຫ້ໂອກາດເພິ່ນເລີຍໃນການເຮັດຜິດພຽງແຕ່ຄັ້ງດຽວ ແຕ່ວ່າເຮົາບໍ່ໃຫ້ໂອກາດ ແລະຄົນເຮົານະ ມັນກໍບໍ່ມີກຳລັງໃຈໃນການເຮັດຄວາມດີແມ່ນບໍ່ລະ? ແມ່ນໆ. ເຮົາກໍບໍ່ຮູ້ວ່າ ຄັນຄົນເຮົາເນາະ ບາງຄັ້ງກໍຫຼົງຜິດ ເຮັດຜິດເທື່ອໜຶ່ງກໍຄິດວ່າຫຼົງ ແຕ່ວ່າເຮັດຜິດຊ້ຳໆອັນເກົ່າ ເຂົາຮ້ອງວ່າຊົ່ວໂດຍສັນດານ ອັນນັ້ນມັນປ່ຽນບໍ່ໄດ້ລະເນາະ. ອັນນັ້ນເຮົາກໍມາທຳຄວາມເຂົ້າໃຈນຳກັນວ່າ ເຫດຜົນໃດທີ່ເຮົາບໍ່ສາມາດເອົາມານຳເປີດເຜີຍໄດ້ເນາະພີ່ນ້ອງ. ເຮົາກໍເຂົ້າໃຈໄປນຳກັນ ເຮົາເຫັນອົກເຫັນໃຈຄົນທີ່ຢູ່ຂ້າງຫຼັງເດີພີ່ນ້ອງ ເພິ່ນກໍຍັງມີຄອບຄົວ ມີລູກ ເພິ່ນຕ້ອງໄດ້ໄປເຮັດລາເຮັດການ ລູກກໍຕ້ອງໄດ້ໄປໂຮງຮຽນ ແລະອີກຢ່າງໜຶ່ງສັງຄົມຢູ່ນີ້ເຮົາກໍບໍ່ຮູ້ ເດັກນ້ອຍເຂົາກໍສາມາດເສບຂ່າວອອນລາຍໄດ້ ບາງເທື່ອເຂົາໄປໂຮງຮຽນເນາະ ຖືກໝູ່ບູລີ. ເດັກນ້ອຍເຂົາຊິຢູ່ຈັ່ງໃດ ແມ່ນຢູ່ວ່າເຂົາເວົ້າບໍ່ເປັນ ເຂົາບໍ່ຮູ້ວ່າມັນເກີດຫຍັງຂຶ້ນກັບຄອບຄົວຂອງເຂົາເນາະ ເຮົາກໍຄິດເຫັນອົກເຫັນໃຈເດັກນ້ອຍ ເຂົາຈະຕ້ອງໃຫຍ່ໃນເມື່ອໜ້າ ແລ້ວກໍເປັນຄົນດີໃນສັງຄົມເນາະ. ເຮົາກໍມີແຕ່ວ່າສອນລູກສອນຫຼານວ່າ ໂອ້ ເບິ່ງໄວ້ເປັນບົດຮຽນ ຖ້າຫາກວ່າເຮົາເຮັດຜິດ ຫຼືວ່າເຮົາບໍ່ເຄົາລົບຕໍ່ກົດໝາຍ ມັນຊິເກີດຫຍັງຂຶ້ນກັບຊີວິດຂອງເຮົາ. ໜຶ່ງກໍຄືບໍ່ມີອະນາຄົດ ແລ້ວກໍບໍ່ມີຄອບຄົວ ແລ້ວກໍແຕກແຍກ ຄອບຄົວກໍແຕກແຍກເນາະ ພໍ່ແມ່ກໍບໍ່ໄດ້ຢູ່ນຳກັນ ບ້ານແຕກສະແຫຼກຂາດເນາະພີ່ນ້ອງ. ອັນນີ້ແມ່ນເຮົາກໍຝາກໄວ້ໃຫ້ທຸກຄົນເບິ່ງໄວ້ເປັນອຸທາຫອນສອນໃຈ ແລ້ວກໍເບິ່ງໄວ້ເພື່ອໄປເຕືອນລູກຫຼານຄົນລາວເຮົາຢູ່ໃນນີ້ເນາະພີ່ນ້ອງ. ບາງຄົນວ່າ ໂອ້ ເຈົ້າບໍ່ບອກ ຈັກໜ່ອຍອັນນ່າ ຄົນທີ່ແບບວ່າບໍ່ຮູ້ ເຂົາເຈົ້າກໍຊິໄປເຮັດຜິດ. ຄຳວ່າເຮັດຜິດ ຫຼືວ່າຄຳວ່າຕ້ອງໂທດ ຖ້າຫາກວ່າສິ່ງນັ້ນເຮົາເຮັດໄປແລ້ວ ແລ້ວຖືກຕຳຫຼວດຈັບ ອັນນັ້ນແຫຼະແມ່ນເຮົາເຮັດຜິດ. ບາງຄົນວ່າຄືບໍ່ບອກ ຈັ່ງຊິບໍ່ໄດ້ເຮັດຕາມ ແມ່ນບໍ່ລະ? ເຮົາໃຫຍ່ແລ້ວເນາະ ເຮົາກໍຄິດເອງໄດ້ລະ ເຮົາມີວຸດທິພາວະພໍລະເນາະ ວ່າອັນໃດຖືກອັນໃດຜິດ ເຮົາກໍສາມາດຕັດສິນໃຈເອງໄດ້ ໂດຍທີ່ບໍ່ຈຳເປັນໃຫ້ຄົນອື່ນມາບອກວ່າ ໂອ້ ສິ່ງທີ່ເຈົ້າເຮັດມັນຜິດເດີ. ໃຫ້ຄິດວ່າສິ່ງທີ່ເຮົາເຮັດຜິດ ແລະຕຳຫຼວດຈັບ ອັນນັ້ນແຫຼະມັນຜິດກົດໝາຍ. ກິນເຫຼົ້າແລ້ວຂັບລົດ ອັນນີ້ຖືກຕຳຫຼວດຈັບກໍຜິດກົດໝາຍ. ຂັບລົດໄວ ສະປີດ ພູໂອເວີ ກໍຜິດກົດໝາຍ ເຫັນບໍ່? ແມ່ນ ຂີ້ລັກກໍຜິດກົດໝາຍນີ້. ມີແຕ່ໂທດທັງນັ້ນເລີຍ ມີແຕ່ໂທດທັງນັ້ນນີ້ ເຫັນບໍ່? ຄືສົມມຸດວ່າ ຊາວມາເລສ ໂອ້ ໄປເຮັດ ນີ້ກໍໜັກເດ້ ໄປເຮັດຜິດກັບເດັກນ້ອຍ ໄປຈັບບາຍເດັກນ້ອຍໂດຍທີ່ເຂົາບໍ່ອະນຸຍາດ ໂດຍທີ່ພໍ່ແມ່ເຂົາບໍ່ອະນຸຍາດ ໂດຍແມ່ນລູກເຮົາເອງກໍຕາມ ເວລາມັນໄປໂຮງຮຽນ ມັນໄປບອກນາຍຄູນັ້ນ ອັນນັ້ນກໍຜິດກົດໝາຍ ເຫັນບໍ່? ເຮົາຕ້ອງໄດ້ລະວັງໂຕ. ນີ້ແຫຼະເພິ່ນວ່າ ອັນນ່າ ຍຸກຂອງພໍ່ຕູ້ທຣຳນີ້ເຮັດໃຫ້ສັງຄົມມັນປ່ຽນເນາະ ເຮັດໃຫ້ທຸກຄົນໄດ້ມາສົນໃຈກ່ຽວກັບຂ່າວສານບ້ານເມືອງ ເຮັດໃຫ້ຫຼາຍໆຄົນມາສົນໃຈກ່ຽວກັບກົດໝາຍ ເພາະວ່າທີ່ຜ່ານມານັ້ນ ເຮົາບໍ່ໄດ້ໃສ່ໃຈເລື່ອງກົດໝາຍວ່າມັນເປັນແນວໃດ. ລັດຖະບານຊຸດໃດມາທຸກຄົນກໍເສີຍ. ແຕ່ວ່າລັດຖະບານຊຸດນີ້ເຮັດໃຫ້ທຸກຄົນມີການຕື່ນຕົວເນາະພີ່ນ້ອງ ຕື່ນເບິດທຸກຢ່າງ ແມ່ນ ຕື່ນໄປທົ່ວໂລກເນາະ. ອັນນີ້ເຮົາກະຝາກໄວ້ໃຫ້ທຸກຄົນໄດ້ຄິດໄປນຳກັນເນາະພີ່ນ້ອງ. ຖືວ່າເຮົາໄດ້ມາຮຽນຮູ້ໄປນຳກັນ ແຕ່ລະມື້ແຕ່ລະວັນກັນ. ເຮົາມາລົງຄລິບໃຫ້ທຸກຄົນໄດ້ເບິ່ງວ່າ ການຟັງຄລິບແລ້ວໄດ້ຫຍັງແດ່. ໜຶ່ງ ເຮົາກະໄດ້ຄວາມຮູ້ ເພື່ອເຮົາຊິໄດ້ຕື່ນຕົວ ເພື່ອເຮົາຊິໄດ້ລະວັງຕົວ. ເຮົາຟັງໄວ້ກະເປັນຄວາມຮູ້ ເຖິງມັນຈະບໍ່ເກີດກັບເຮົາ ມັນອາດຈະໄປເກີດກັບຄົນໃກ້ຕົວຂອງເຮົາກະໄດ້. ອັນນີ້ຝາກໄວ້ເດີພີ່ນ້ອງ ເບິ່ງແຍງຊ່ອຍກັນເນາະ ພີ່ນ້ອງລາວເຮົາເນາະ. ເຮົາກະເອົາໃຈຊ່ອຍກັບສາມຄົນເດີ ຂໍໃຫ້ໂຊກດີເນາະພີ່ນ້ອງ. ຢ່າງຂີ້ຮ້າຍກະຂໍໃຫ້ຕົກເມືອງລາວຊະເນາະ. ໂອເຄເນາະ ໂອເຄ ຄັນມີຂ່າວຄືບໜ້າອັນໃດໃໝ່ໆ ກ່ຽວກັບພີ່ນ້ອງລາວເຮົາວ່າເປັນແນວໃດເນາະ ເຮົາກະຊິມາເລົ່າໃຫ້ຟັງໃໝ່ເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າເດີ. ບາຍ.